ແລ້ວກໍແມ່ຢາກຝາກເຖິງອັນຜູ້ທີ່ເຂົ້າມາ ຜູ້ທີ່ຊິເຂົ້າມາລົມລູກແມ່ ຫວັງເອົາເປັນລູກເປັນເມຍນະ. ໂດຍ ແມ່ນະຢາກໃຫ້ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິເປັນທາງຝັ່ງລາວ ຝັ່ງໄທ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວສວນ Channel. ມື້ນີ້ກະຖືວ່າບັນຍາກາດດີຫຼາຍເນາະແມ່ເນາະ. ເຮົາກະບໍ່ໄດ້ເຫັນແດດຈັ່ງຊີ້ກະດົນເຕີບແຫຼະ ຕັ້ງແຕ່ຕົ້ນເດືອນ ຕັ້ງແຕ່ຕົ້ນເດືອນ 9 ແມ່ນ ກະຫາກໍໄດ້ເຫັນແດດນີ້ກະຈັກມື້ແມ່? ສາມມື້ນີ້ແຫຼະ ຫາກໍໄດ້ເຫັນແດດສາມມື້ນີ້ເນາະ. ອາກາດດີແມ່ເນາະ. ແມ່ນ ອາກາດນີ້ແຈ່ມໃສ ປອດໂປ່ງຄັກຂະໜາດ ແບບບໍ່ມີຄຶ້ມຫັ້ນນະ ມີລົມມາຄ່ອຍໆ ພັດເບົາໆເນາະ. ແມ່ນ ແລ້ວກໍ ເຂົ້າກັນເລີຍກັບບັນຍາກາດເຂົ້າພວມອອກເນາະ. ພໍດີອາກາດກະຖືວ່າຄັກແລ້ວເພິ່ນແມ່ເອີຍ. ເປັນໄດຫົນທາງບັດນີ້ເນາະ? ຫົນທາງກະຢາກດີຂຶ້ນໜ້ອຍໜຶ່ງ ເພາະວ່າ ດີຂຶ້ນ ມັນມີແດດເນາະ. ແມ່ນ ເພາະວ່າທາງມັນກະແຫ້ງ ແຕ່ກ່ອນມັນຊິເປັນຂີ້ຕົມເນາະ ດຽວນີ້ກະຊິເປັນແຕ່ແບບ ເຂົາເອີ້ນຫຍັງກໍແມ່? ເປັນຮ່ອງ ເປັນຮ່ອງໄປ ແຕ່ວ່າມັນແຫ້ງ. ແມ່ນ ກະຖືວ່າໄຄຂຶ້ນກວ່າແຕ່ກ່ອນຢູ່ ພໍ່ແມ່ພີ່ນ້ອງເອີຍ. ກະມື້ນີ້ສາວສະຫວ່າງກະບໍ່ມີຫຍັງຫຼາຍເນາະ ຊິມາແມ່ສາວສະຫວ່າງນີ້ແຫຼະ. ມີຄວາມໃນໃຈຢາກເວົ້າຈັກເລັກຈັກນ້ອຍ ເພິ່ນວ່າ ມີຄວາມໃນໃຈຢາກເວົ້າຈັກເລັກຈັກນ້ອຍ ໂດຍ ໃຫ້ FC ຟັງນະ ຜູ້ໃດຍັງແບບຕ້ອງການຢາກຮູ້ ຍັງຂ້ອງໃຈກ່ຽວກັບເລື່ອງຄ່າດອງ ຫຼືວ່າມີແນວຢາກປຶກສາແມ່ນະ ແມ່ຊິມາເວົ້າໃຫ້ FC ຟັງໃນມື້ນີ້ເນາະ. ໂດຍ ຄືວ່າເລື່ອງຄ່າດອງຫັ້ນແຫຼະ. ແມ່ນ ເປັນຈັ່ງໃດຄ່າດອງ? ຜູ້ລາງຄົນຖາມມາວ່າຄ່າດອງແພງບໍ່ແມ່ວ່າ ແມ່ກໍບອກ ເວົ້າວ່າກໍບໍ່ແພງເນາະ ຄືແມ່ເລັກເຄີຍລົງຄລິບໄປຫັ້ນແຫຼະ. ໃນຄວາມໃນໃຈຂອງແມ່ນີ້ ເມື່ອກ່ອນນະ ແມ່ກໍບອກວ່າ ຢາກໃຫ້ລູກນະບໍ່ທັນຟ້າວເອົາ ແຕ່ວ່າເຮັດແນວໃດເນາະ ລູກນະມັນຮອດໄວອັນຄວນແລ້ວນະ ຊາໃຈແມ່ນີ້ ໂອ້ຍ ຍັງບໍ່ຢາກໃຫ້ເອົາແລ້ວເນາະ ໃຫ້ຢູ່ແຍງຈັກເທົ່າໃດປີພຸ້ນແຫຼະ ຄັນບໍ່ຢ້ານຂຶ້ນຄານນະ. ບັດນີ້ກໍເລີຍຕາມໃຈລູກ ບັດນີ້ໃນເມື່ອຕາມໃຈລູກແລ້ວກະ ແມ່ຢາກແນະນຳລູກຕື່ມອີກນະ ວ່າຕ້ອງເບິ່ງໃຈກັນ ແລະ ໃຈເຈົ້າໃຈຂ້ອຍສາກ່ອນ ເພາະວ່າເຮົາເອົາຜົວນັ້ນ ມັນບໍ່ແມ່ນຊິເອົາມື້ນີ້ແລ້ວປະມື້ອື່ນນະ ແລະແມ່ນະບໍ່ຢາກໃຫ້ລູກເປັນແມ່ຮ້າງນາງໝ້າຍ. ໂດຍ ຕ້ອງໃຫ້ລູກນະເບິ່ງໃຈກັນສາກ່ອນ ເພິ່ນກໍເບິ່ງໃຈລູກ ລູກກໍເບິ່ງໃຈເພິ່ນ ຫັ້ນນະ. ສຶກສາ ສຶກສາດູໃຈກັນກ່ອນ ໜັກຊ່ອຍກັນຫາບ ຫຍາບຊ່ອຍກັນດຶງ. ໂດຍ ຄືແມ່ນີ້ກໍມີລູກສາວຄົນດຽວແຫຼະ ແມ່ແພງວ່າສຸດຫົວໃຈຫັ້ນແຫຼະເນາະ. ແມ່ກໍຢາກໄດ້ຜູ້ທີ່ດີ ແລ້ວກໍ ຮັກລູກ ຮັກລູກແມ່ຫຼາຍໆ. ກໍຖາມຄືນວ່າແມ່ເປັນຄົນດີບໍ່ ກໍບໍ່ສະເໝີໄປເນາະ ກໍມີທັງດ້ານດີດ້ານບໍ່ດີ. ແມ່ນີ້ກໍຢາກໃຫ້ລູກຂອງແມ່ນັ້ນໄດ້ຄົນທີ່ດີມາເບິ່ງແຍງເຂົາ. ລູກແມ່ນີ້ກໍເປັນຄົນຂີ້ນ້ອຍໃຈນະ ແມ່ເລີຍເປັນຫ່ວງເຂົາ. ເປັນຫ່ວງເຂົາ ເປັນຫ່ວງລູກແມ່ນີ້ ເພິ່ນມັກຢາກອັນ ແບບຢາກເປັນຄົນຂີ້ນ້ອຍໃຈແດ່ໜ້ອຍໜຶ່ງເພິ່ນນະ. ແລ້ວເພິ່ນ ແມ່ນັ້ນຢາກໃຫ້ເພິ່ນນັ້ນໄດ້ຄົນດີ ແຕ່ແມ່ກໍເຄີຍບອກເຄີຍສອນເພິ່ນຢູ່ ແບບວ່າໄດ້ຜົວຄົນທຸກບໍ ຫຼືວ່າຄົນມີ. ຖ້າວ່າໄດ້ຄົນທຸກກະຊ່ອຍກັນທຳມາຫາກິນ ກະມີມື້ໜຶ່ງຮັ່ງຄືເກົ່າເນາະ. ໂດຍ ແຕ່ວ່າຄັນໄດ້ຄົນລວຍກະລູກແມ່ໄປແລ້ວ ມີແຕ່ນັ່ງກິນນອນກິນ ນັ່ງເຄຍໂທລະສັບ ແຕ້ມຄິ້ວແຕ້ມຄາງຢູ່ກະທຸກຄືເກົ່ານະເນາະ. ໂດຍ ຄືແມ່ຄືມິດບອກສອນເພິ່ນເລື້ອຍໆ ຢູ່ໃສກະຫາກິນຄືກັນ ແຕ່ວ່າຖ້າວ່າເພິ່ນໄດ້ຄົນດີກະຍິນດີນຳເພິ່ນ. ໂດຍ ເນາະ ສົມມຸດວ່າ ອັນຄົນເຖົ້າຫັ້ນນະ ບໍ່ເວົ້າ ຄົນອາຍຸຫຼາຍເນາະ ຜູ້ຊິເຂົ້າມາລົມລູກແມ່ນະ. ໂດຍ ແລະແມ່ນະບໍ່ຢາກໃຫ້ເພິ່ນອາຍ ເຂົ້າມາດ້ວຍຄວາມເປີດອົກເປີດໃຈໂລດ ເພາະວ່າແມ່ກະເປີດທາງໃຫ້ລູກເນາະ ກັບອັນຜູ້ຊິເຂົ້າມາແຫຼະ. ແມ່ຫັ້ນບໍ່ໄດ້ຄິດຫຍັງຫຼາຍ ຄັນວ່າຄົນອາຍຸຫຼາຍເຂົ້າມາ ກໍແມ່ຄິດວ່າເຂົາກັບຜົວເນາະ ເປັນສາຍແນນກັນມາແຕ່ຊາດຕະກີ້ ແມ່ຄິດຫັ້ນນະ. ແລະບາດນີ້ເພິ່ນນະມີບຸນຫຼາຍ ແລະເພິ່ນໄດ້ມາເກີດກ່ອນລູກແມ່ ແມ່ລະ ລູກແມ່ລະມາເກີດນຳຫຼັງ ລະບຸນບໍ່ຫຼາຍ ບຸນໜ້ອຍເນາະ. ແລ້ວມັນກໍໄດ້ເປັນສາຍແນນກັນຄືເກົ່າ ແມ່ນະຄິດແບບນັ້ນເນາະ. ໂດຍ ເວລາມາຢູ່ເຮືອນຢູ່ຊານ ສົມມຸດວ່າເອົາກັນແລ້ວກໍບໍ່ໃຫ້ອາຍ ໃຫ້ ຢ້ານວ່າແມ່ກັບພໍ່ນະມີອາຍຸໜ້ອຍກວ່າ ສົມມຸດວ່າແບບນີ້ນະ. ໂດຍ ຢາກໃຫ້ລູກເຂີຍນະບໍ່ອາຍພໍ່ກັບແມ່ກໍຢ່າ. ໂດຍ ຄືເປັນກັນເອງ ເຄົາລົບເຈົ້າ ເຈົ້າເຄົາລົບຂ້ອຍ ຢູ່ກັນຢ່າງມີຄວາມສຸກ ແມ່ນະຄິດແບບນີ້. ໂດຍ ແມ່ນ ເຮົາຊິບໍ່ໄດ້ອາຍຄົນດອກ ແມ່ຄິດແບບນັ້ນນະ ແມ່ແບບວ່າລະກໍຮັບໄດ້. ໂດຍ ແລ້ວເລື່ອງແບບຄ່າສິນສອດເດຊະ ແມ່ແບບປະມານເທົ່າໃດ? ຄ່າສິນສອດບໍ່? ໂດຍ ຖ້າໃຈແມ່ດຽວນີ້ແຫຼະ ວ່າຈັກປະມານ 50,000 ລົງມານີ້ແຫຼະ. 10,000 ເດຊະ? ຄັນ 10,000 ກໍຊິໃຫ້ຢູ່ບໍ່? ຄັນ 10,000 ຈຸບບໍ່ ຄ່າເສື້ອນີ້ກໍມີແຕ່ຢາກຊື້ໂຕແພງໆ. ໂດຍ ເຫັນວ່າແມ່ສາວສົມຫວັງບອກວ່າ 50,000 ລົງມາ ກະບໍ່ວ່າຊິເອົາ 10,000 ເນາະທຸກຄົນເນາະ. ແມ່ນ 50,000 ລົງມາກະເອົາແບບພໍດີພໍງາມ ສ່ຳບ້ານສ່ຳເມືອງເພິ່ນຫັ້ນແຫຼະ. ສົມມຸດວ່າລູກເຂີຍຢາກໃຫ້ຫຼາຍ ສົມມຸດວ່າເນາະ ໂອ້ຍ ແມ່ເອີຍ ຄ່າດອງ 50,000 ນະມັນໜ້ອຍໂພດ ລູກນະຊິໃຫ້ 100,000 ບໍ ຫຼືເທົ່ານັ້ນເທົ່ານີ້ ກໍຊົມເຊີຍເນາະ. ໂດຍ ແມ່ກໍແຮງພື້ນແຫຼະ. ແມ່ນ ແມ່ກໍເວົ້າຫຼາຍກໍອາຍຄົນ ເອົາສ່ຳບ້ານສ່ຳເມືອງ ແມ່ວ່າ. ເອົາຕາມ ຖ້າວ່າລູກເຂີຍຄິດຢາກໃຫ້ຫຼາຍກໍ ແລ້ວແຕ່ເພິ່ນເນາະ. ແລ້ວແຕ່ເພິ່ນ ກໍເອົາຕາມສ່ຳບ້ານສ່ຳເມືອງ ສ່ຳຖານະເຮົານີ້ແຫຼະເນາະ. ເຮົາກໍບ້ານນອກບ້ານນາ. ໂດຍ ແລ້ວກໍແມ່ຢາກຝາກເຖິງອັນຜູ້ທີ່ຊິເຂົ້າມາລົມລູກແມ່ ຫວັງເອົາເປັນລູກເປັນເມຍນະ. ໂດຍ ແມ່ນະຢາກໃຫ້ເພິ່ນນັ້ນຮັກລູກສາວຂອງແມ່ຫຼາຍໆ ຄືກັບແມ່ນີ້ຮັກລູກສາວຂອງແມ່ນີ້ນະ. ແມ່ຢາກຝາກແບບນັ້ນ ເອົາໄປແລ້ວ ແຕ່ງໄປແລ້ວ ສົມມຸດວ່າແບບນີ້ນະ ໂອ້ ກູຢາກຕົບຢາກຕີກໍໄດ້ ແບບນີ້ນະບໍ່ໄດ້ແລ້ວ ແມ່ນະແພງເນາະ. ແມ່ແພງລູກສາວແມ່ ບໍ່ຢາກໃຫ້ຕົບ ບໍ່ຢາກໃຫ້ຕີນະ ຄິດອີບາບ. ຖ້າບໍ່ຮັກກໍສົ່ງຄືນແມ່ຊະ. ແມ່ນ ແມ່ນ ຖ້າວ່າເບິດຮັກເບິດຫຍັງກໍສົ່ງຄືນມາຊື່ໆ ກໍໄດ້ເນາະ. ໂດຍ ແລ້ວກໍຢາກໃຫ້ເພິ່ນຮັກລູກແມ່ໃນແບບທີ່ເຮົາເປັນເນາະ. ແມ່ນ ແມ່ນບໍ່? ຢາກໃຫ້ເພິ່ນຍອມຮັບໄດ້ໃນແບບທີ່ລູກຂອງແມ່ເປັນ. ໂດຍ ເພາະວ່າລູກສາວຂອງແມ່ນີ້ ເພາະວ່ານ້ອງສົມຫວັງນີ້ກໍເປັນຄົນແບບຮັກສວຍຮັກງາມທຸກຄົນ. ເຫັນວ່າສາວສົມຫວັງເປັນຄົນຮັກສວຍຮັກງາມນີ້ ບໍ່ວ່າຊິເຮັດວຽກບໍ່ເປັນໃດ ເຮັດວຽກໄຮ່ວຽກນານີ້ເປັນ ແຕ່ວ່າອັນຊິບໍ່ເປັນແດ່ກໍກັບເຂົ້າຫັ້ນແຫຼະ ເພາະວ່າສາວສົມຫວັງຕັ້ງແຕ່ນ້ອຍເນາະ ກໍມີແຕ່ເອົານ້ອງ. ເພາະວ່າຄອບຄົວເຮົາກໍມີກັນສາມຄົນ ແຕ່ກ່ອນກະແມ່ມີນ້ອງມາ ສາວສົມຫວັງກໍເອົານ້ອງຕັ້ງແຕ່ນ້ອຍ. ບໍ່ວ່າຊິນ້ອຍຕັ້ງແຕ່ 2-3 ຂວບເດ້ ສາວສົມຫວັງກໍປະມານ 5-6 ປີເນາະ. ແມ່ນ 6 ປີຈັ່ງໄດ້ເນາະ. ແມ່ນ ສາວສົມຫວັງກໍເອົານ້ອງຕັ້ງແຕ່ 6 ປີ ກະຕັ້ງແຕ່ນັ້ນມາກໍເອົານ້ອງມາ. ແມ່ນ ນ້ອງ ນ້ອງຜູ້ນີ້ທຳອິດໃຫຍ່ແລ້ວ ກໍຜູ້ທີສອງອີກບາດນີ້ເນາະ. ແມ່ນ ສາວກັບສົມຫວັງກໍເລີຍບໍ່ຄ່ອຍໄດ້ເຂົ້າຄົວ ສ່ວນຫຼາຍກໍມີແຕ່ໄດ້ເອົານ້ອງ ແລ້ວກໍເຮັດວຽກເຮືອນວຽກຊານ ອັນໂຕໃດທີ່ມັນງ່າຍໆແດ່ຫັ້ນແຫຼະ. ອາຫານກໍເປັນແຕ່ໂຕງ່າຍໆເນາະ. ໂດຍ ໂຕໃດຍາກກໍບໍ່ເປັນ. ສົມຫວັງກະເອົາແຕ່ນ້ອງເນາະທຸກຄົນ ອາຫານກະເຮັດເປັນຢູ່ ແຕ່ວ່າມັນກະບໍ່ເປັນເບິດຊຸຢ່າງດອກ ເຮົາກະພໍເຮັດໄດ້ຫັ້ນແຫຼະ ກະພໍໄດ້ກິນຢູ່ດອກ ສາວສົມຫວັງກະພໍເຮັດໄດ້ບາງສິ່ງບາງຢ່າງທີ່ມັນບໍ່ຍາກແດ່ຫັ້ນນະ ບໍ່ແມ່ນວ່າຊິເຮັດບໍ່ເປັນເລີຍເນາະ. ຖາມແມ່ສາວສົມຫວັງເລີຍ. ສາວສົມຫວັງກະພໍເຮັດໄດ້ບາງສິ່ງບາງຢ່າງຫັ້ນແຫຼະ ກະພໍເຮັດໄດ້ຢູ່ເນາະທຸກຄົນ. ກໍບໍ່ໝາຍຄວາມວ່າເປັນເບິດທຸກຢ່າງເນາະ. ແມ່ນ ເຮົາກໍພໍເຮັດໄດ້. ສາວສົມຫວັງກະເປັນຄົນຮັກສວຍຮັກງາມ ກະເຮັດວຽກເຮືອນວຽກຊານໄດ້ທຸກຄົນເດ້ ບໍ່ແມ່ນວ່າ ເວົ້າຕົງໆເລີຍເນາະ ທີ່ສາວສົມຫວັງເຮັດສວຍເຮັດງາມນີ້ ແຕ່ກ່ອນນີ້ຂໍເງິນແມ່ມາເຮັດບໍ່? ບໍ່ ນະ ເປັນເງິນທີ່ສາວສົມຫວັງກະຫາເອງດ້ວຍນ້ຳພັກນ້ຳແຮງເນາະທຸກຄົນເນາະ. ກໍບໍ່ຢາກໃຫ້ເວົ້າໃຫ້ວ່າກັນວ່າ ໂອ້ຍ ຢູ່ບ້ານນອກບ້ານນາ ຄືວ່າມາເຮັດເລັບເຮັດຫັ້ນເຮັດນີ້ວ່າ ມັນເປັນຄວາມຮັກຄວາມມັກເນາະ ໃຜທີ່ຊິເຂົ້າມາມັກ ຫຼືວ່າຮັກສາວສົມຫວັງ ກໍຢາກໃຫ້ຮັກໃນສິ່ງທີ່ສາວສົມຫວັງເປັນຫັ້ນແຫຼະ. ເພາະວ່າບໍ່ແມ່ນວ່າ ໂອ້ຍ ແຕ່ງໄປແລ້ວ ແຕ້ມຄິ້ວແຕ້ມຄາງ ເຮັດເລັບເຮັດຜົມຢູ່ ໂອ້ ມັນເປັນຄວາມມັກສ່ວນໂຕເນາະທຸກຄົນເນາະ. ໃຜບໍ່ມັກກໍບໍ່ເປັນຫຍັງ ແຕ່ວ່າກໍຢາກໃຫ້ຄົນທີ່ຊິເຂົ້າມາຫັ້ນ ຢາກໃຫ້ເພິ່ນຮູ້ວ່າ ເຮົາເປັນຄົນມັກຮັກຈັ່ງຊີ້ເນາະ. ແຕ່ວ່າເຮົາກໍບໍ່ເຮັດໃຫ້ເງິນໃນກະເປົາເພິ່ນແບບສັ່ນເຄືອນຳດອກ ເພາະວ່າສິ່ງທີ່ເຮົາເຮັດຢູ່ໃນທຸກມື້ນີ້ກໍເຮົາຫາເອງຫັ້ນນະ ເຖິງມັນຊິແບບບໍ່ຫຼາຍ ບໍ່ເລີດບໍ່ຫຼູ ກໍມັນເປັນໃນສິ່ງທີ່ເຮົາມັກ ເຮົາຫາໄດ້ຫັ້ນນະ. ເຮົາເຮັດເລັບນີ້ກໍບໍ່ໄດ້ລຳບາກພໍ່ລຳບາກແມ່ ເພິ່ນກໍໂອເຄ ເພິ່ນກໍຍອມຮັບ ເພິ່ນກໍ ມາກໍເຮັດວຽກໄດ້ປົກກະຕິເນາະ. ແມ່ນ ບໍ່ແມ່ນວ່າເຄີຍເດ້. ແມ່ນ ບໍ່ແມ່ນວ່າສາວສົມຫວັງເຮັດເລັບມາແລ້ວ ໂອ້ຍ ແມ່ເອີຍ ນອນຈັງໆຢູ່ ສາວສົມຫວັງກໍເຮັດວຽກໄດ້ປົກກະຕິເນາະ. ເຮັດເລັບມາກໍເພາະວ່າເຮົາມັກຫັ້ນແຫຼະ ເດີນແບບກໍໄດ້. ແຕ່ແມ່ສາວສົມຫວັງກໍມັກບໍ່? ມັກ. ວ່າລູກບໍ່ ລູກເຮັດເລັບເຮັດຜົມນີ້? ບໍ່. ວ່າລູກຮ້ອນລູກແຮນບໍ່? ກໍປົກກະຕິເນາະທຸກຄົນເນາະ ມັນເປັນຄວາມມັກຄວາມຮັກຫັ້ນແຫຼະເນາະ ໃຜຊິເຂົ້າມາກໍຢາກໃຫ້ຮັກເຮົາໃນສິ່ງທີ່ເຮົາເປັນ. ໂດຍ ນີ້ແຫຼະສິ່ງທີ່ແມ່ຢາກອອກມາເວົ້ານະ ໜຶ່ງກະຄືເລື່ອງອັນສິນສອດ ໂດຍ ສອງກໍຄືເລື່ອງນິໄສຂອງລູກສາວແມ່ ສາມກໍຄືເລື່ອງອັນຖານະຄອບຄົວເຮົາເນາະ ໂດຍ ກໍບໍ່ເຖິງຂັ້ນວ່າມີ ກໍບໍ່ເຖິງຂັ້ນວ່າທຸກອີ່ຫຼີ ເພາະວ່າປານກາງ ເພາະວ່າຕູ້ໆຕີດໆໄປມາໄດ້ເນາະ. ໂດຍ ຕູ້ໆຕີດໆ ນີ້ບໍ່ແມ່ນສາຍຕູ້ເດ້ທຸກຄົນເອີຍ ແບບວ່າພໍໄດ້ຢູ່ໄດ້ກິນເນາະ. ແມ່ນ. ແລ້ວກໍບໍ່ເຖິງຂັ້ນວ່າລວຍ ບໍ່ເຖິງຂັ້ນວ່າທຸກ ພໍປານກາງ. ໂດຍ. ແລ້ວກໍທີສີ່ເນາະ ກໍຄືຢາກມາເວົ້າເລື່ອງອັນ ຢາກໃຫ້ເພິ່ນແຫຼະຮັກແພງລູກຂອງແມ່ແບບນີ້ນະ. ໂດຍ ແລ້ວກໍຕົວສຸດທ້າຍນະ ຄືວ່າຢາກໃຫ້ເພິ່ນສຶກສາດູໃຈກັນຊະກ່ອນກັບລູກສາວແມ່ຄັກໆ. ໂດຍ ແລ້ວຈັ່ງໃຫ້ນ້ອງສາວນັ້ນ ໃຫ້ສາວສົມຫວັງນັ້ນຕອບຕົກລົງວ່າມັກທ້າວ ກໍ ນາງ ຂໍ ອີ່ຫຼີແບບນີ້ນະ ຄືຕອນນີ້ນີ້ຍັງບໍ່ສາມາດຕັດສິນໃຈໄດ້ເນາະ. ແມ່ນ ຍັງເບິ່ງກັນໄປຢູ່ ກໍເບິ່ງຫຼາຍທ່ານຢູ່ ເຮົາກໍ ແຕ່ກໍມີຢາກເລັງໆໄວ້ຢູ່ເນາະ. ກໍມີເລັງໆໄວ້ຢູ່ ເລັງໆໄວ້ຢູ່ ແຕ່ວ່າ ແຕ່ກໍບໍ່ຮູ້ວ່າເພິ່ນຊິ ເຮົາບໍ່ຮູ້ວ່າເພິ່ນນັ້ນເປັນແນວໃດ. ແມ່ນ. ບາງທີເພິ່ນມີເມຍຢູ່ບໍ່ ຄືແບບອັນເຄີຍແຊັດມາຫານ້ອງສົມຫວັງຫັ້ນເນາະ. ໂດຍ ເພິ່ນລັກແອບມາຫຼິ້ນບໍ່ ແບບນີ້ ບໍ່ແມ່ນວ່າໃສ່ຮ້າຍປ້າຍສີ ເວົ້າພື້ນຈົ່ມໃຫ້ຟັງຊື່ໆເນາະ. ໂດຍ. ຢ້ານວ່າມັນເປັນຫັ້ນນະ ກໍເລີຍເຮົາກໍຕ້ອງເບິ່ງຄັກແນ່ ແຕ່ກໍບໍ່ແມ່ນວ່າເລືອກດອກ ຄືວ່າຢາກໃຫ້ມັນປອດໄພທັງນັ້ນທັງນີ້ເນາະ. ແມ່ນ. ບາງທີເຮົາມັກຮັກກັນ 100% ແລ້ວບັດມະໂນມະເນົາ ທາງນັ້ນກໍມີເມຍບາດນີ້ ສົມມຸດວ່າ ສ່ວນທາງນ້ອງເພິ່ນນັ້ນໂສດ 100% ພໍ່ແມ່ພີ່ນ້ອງ ບໍ່ເຄີຍມີຜົວຈັກເທື່ອ. ໂດຍ. ຄິດອີບາບບາດນີ້ ຄິດອີບາບອີຕົນສົງສານເພິ່ນກໍຕາມໃຈລູກແລ້ວວ່າ ແຕ່ເຮົານີ້ກໍຍັງເອົາຜົວ ແລ້ວກໍຈາກພໍ່ຈາກແມ່ມາຢູ່ເຮືອນຕ່າງຫາກນະ ແມ່ກໍເລີຍເຂົ້າໃຈແບບນັ້ນ. ໂດຍ. ໂດຍ ນີ້ແຫຼະສິ່ງທີ່ແມ່ຄ້າງຄາໃຈ ແລ້ວກໍຢາກອອກມາເວົ້າໃຫ້ FC ຂອງສົມຫວັງຮູ້. ໂດຍ. ຫຼືວ່າຜູ້ທີ່ກຳລັງຊິເຂົ້າມາຄົບກັບລູກແມ່ນະ. ໂດຍ. ຕ້ອງຍອມຮັບໃນຕົວຕົນຂອງລູກສາວແມ່ໃຫ້ໄດ້. ໂດຍ. ເນາະ ແລ້ວກໍໃຫ້ສົມຫວັງນະຍອມຮັບໃນຕົວຕົນຂອງເພິ່ນໄດ້ ຄັນເພິ່ນມັກລູກສາວແມ່ຈິງຫັ້ນນະ. ໂດຍ. ເນາະ. ໂດຍ ແລະ ສຸດທ້າຍນີ້ ສາວສົມຫວັງກັບແມ່ກະບໍ່ມີຫຍັງຊິເວົ້າແລ້ວເນາະ ກະຊິຝາກພໍ່ແມ່ FC ເບິດສູ່ຜູ້ສູ່ຄົນເນາະ ກະຝາກກົດໄລ້ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ສາວສົມຫວັງໃນການເຮັດຄລິບຕໍ່ໆໄປເນາະ. ໂດຍ. ທ້າຍສຸດນີ້ກະຊິໄດ້ກ່າວຄຳວ່າ ສະບາຍດີ.